ບາຍດີ, ຍິນດີຕ້ອນຮັບທ່ານຜູ້ຊົມທຸກໆທ່ານເຂົ້າສູ່ລາຍການລັດຕະນະສຶກສາ. ຂ້າພະເຈົ້າເອງຊື່ນາງ ມິກກີ ທາວ ແລະ ຂ້າພະເຈົ້າ ແປງທອງ ສີຫາລາດ ເນາະ, ຊຶ່ງມື້ນີ້ພວກເຮົາສອງຄົນໄດ້ມາຮັບໜ້າທີ່ດຳເນີນລາຍການການເຄື່ອນໄຫວ ແລະ ສ້າງບັນຍາກາດອັນເບີກບານມ່ວນຊື່ນໃນວັດອົງຕື້. ແລະ ໃນກິດຈະກຳມື້ນີ້ແມ່ນປະກອບດ້ວຍຄວາມມ່ວນຊື່ນ ແລະ ເບີກບານຈາກທາງວັດອົງຕື້ ແລະ ວິທະຍາໄລລັດຕະນະບໍລິຫານທຸລະກິດຂອງເຮົາ, ໂດຍມີຈຸດປະສົງຄື ຈຸດປະສົງຄື ໜຶ່ງ ເພື່ອສົ່ງເສີມວັດທະນະທຳ ແລະ ອັນຮີດຄອງປະເພນີອັນດີງາມຂອງຊາດລາວ, ສອງ ເພື່ອຍົກສູງ ແລະ ສົ່ງເສີມສາສະໜາພຸດ, ສາມ ເປັນການຮັກສາຮີດຄອງປະເພນີໃຕ້ໂຄມໄຟ ຫຼື ໄຫຼຫົວໄຟ ແລະ ສີ່ ເພື່ອສ້າງໃຫ້ເປັນກິດຈະກຳປະຈຳປີຂອງວັດອົງຕື້. ເຈົ້າ ແລະ ກິດຈະກຳການສະແດງດັ່ງກ່າວແມ່ນປະກອບມີ: ໜຶ່ງ ການເດີນແບບຂອງອ້າຍບ່າວ ແລະ ນາງສາວວັດທະນະທຳ ດ້ວຍການນຸ່ງຖືໃນຊຸດແບບວັດທະນະທຳລາວ. ສອງ ລາຍການສະແດງບົດຟ້ອນລວມໝູ່ ປະກອບມີຫ້າລາຍການ ຈາກສະໂມສອນສິລະປະ ແລະ ສະແດງ ນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ. ໂດຍແລ້ວທາງຫຼັງຂອງເຮົາແມ່ນຈະປະກອບດ້ວຍໂຄມໄຟທີ່ສວຍສົດງົດງາມ ແລະ ໃນນີ້ມີພໍ່ແມ່ພີ່ນ້ອງປະຊາຊົນຫຼາຍຄົນມາຮ່ວມງານນຳກັນ. ສວນທຳມະຈັກວັດອົງຕື້ມະຫາວິຫານ ໄດ້ເປີດຢ່າງເປັນທາງການໃນວັນທີ 22 ຕຸລາ 2018 ໂດຍພາຍໃຕ້ການເປັນປະທານຂອງພະອາຈານໃຫຍ່ມະຫາງ່ອນ ດຳລົງບຸນ ປະທານອົງການພຸດທະສາສະໜາສຳພັນລາວ, ມີພະສົງ, ຄອບຄົວການນຳ, ປະຊາຊົນລາວ ແລະ ຊາວຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ເນື່ອງດ້ວຍວັດຖຸປະສົງໃນການຈັດງານສຳລັບປີນີ້ ນອກຈາກບຸນປະວາລະນາອອກພັນສາ, ບຸນຊ່ວງເຮືອທ່າວັດຈັນເປັນປົກກະຕິແລ້ວ, ທາງອາດຕະມາພ້ອມຄະນະສົງ ສິດສະຍານຸສິດ ແລະ ຄະນະຮ່ວມຈັດງານ ກໍຈະໄດ້ສ້າງສີສັນ ແລະ ສ້າງຄວາມເປັນບັນຍາກາດອັນອົບອຸ່ນ ເພື່ອເປັນການຕ້ອນຮັບໃຫ້ແກ່ພີ່ນ້ອງຈາກຕ່າງແຂວງ ຕ່າງປະເທດ ໄດ້ເຂົ້າມາຮ່ວມໃນງານອັນເປັນພື້ນຖານອັນສຳຄັນຂອງບຸນຊ່ວງເຮືອທ່າວັດຈັນ. ດ້ວຍເຫດນີ້ ປີນີ້ເພື່ອເປັນການເປີດຮັບ ສົ່ງເສີມ ແລະ ຕອບສະໜອງຕາມວັດຖຸປະສົງຂອງພາກລັດ ກໍຄືເປັນປີທ່ອງທ່ຽວລາວ 2018 ທາງຄະນະຂອງອາດຕະມາຈຶ່ງໄດ້ພ້ອມກັນຈັດກິດຈະກຳເສີມ ກໍຄື ໜຶ່ງ ໃນວັນທີ 22 ເດືອນຕຸລາ ປີ 2018 ນີ້ ໃນເວລາ 4 ໂມງເຄິ່ງ ກໍຈະໄດ້ມີການເຕົ້າໂຮມບັນດາພໍ່ແມ່ອອກຕົນຍາດໂຍມ, ຕົວແທນການນຳພາກລັດ, ຜູ້ສັດທາທຳໃນພະພຸດທະສາສະໜາ ແລະ ຮັກວັດທະນະທຳລາວ ພ້ອມກັນຢູ່ທີ່ສວນທີ່ໄດ້ເປັນແລນມາກຈັດຂຶ້ນໃໝ່ຂອງວັດພະເຈົ້າອົງຕື້ ກໍຄືສວນທຳມະຈັກ. ພາຍຫຼັງມີຄວາມພ້ອມແລ້ວ ກໍຈະໄດ້ມີການກ່າວຕ້ອນຮັບແຂກ, ກ່າວວັດຖຸປະສົງຂອງງານ ແລ້ວກໍຈະໄດ້ໃຫ້ຕົວແທນຜູ້ທີ່ສົມຄວນໄດ້ຮັບກຽດໃນການຕີຄ້ອງເຈັດປາດເປີດງານ ເຂົ້າສູ່ພິທີທາງສາສະໜາ ກໍຄືໄຫວ້ພະຮັບສິນ ແລະ ກ່າວຄຳຖວາຍສວນທຳມະຈັກໃຫ້ແກ່ຄະນະສົງ ແລ້ວກໍຈະມີການອາລາທະນານິມົນອົງປະທານສູນກາງ ອພສ ກໍຄືພະສັງຄະລາດລາວ ໄດ້ເປັນອົງໃຫ້ຄວາມເມດຕາສະແດງທຳ ກ່ຽວກັບຄວາມໝາຍຄວາມສຳຄັນ ແລະ ປະຫວັດຄວາມເປັນມາຂອງທຳມະຈັກ. ຈາກນັ້ນກໍຈະໄດ້ຄາລະວະຮັບພອນ ຖວາຍເຄື່ອງປັດໄຈບູຊາທຳ ແລ້ວກໍເຂົ້າສູ່ພິທີເປີດປ້າຍສວນທຳມະຈັກ. ພາຍຫຼັງເປີດປ້າຍສວນທຳມະຈັກແລ້ວ, ຄະນະສົງຈຳນວນ 32 ອົງ ກໍຈະໄດ້ຖວາຍສຽງບຸນສຽງທຳ ດ້ວຍການພ້ອມກັນສູດບົດພະທຳມະຈັກກັບປະວັນນະຕະສູດ ເປັນບົດສູດ ແລະ ເປັນທຳມະຂັ້ນທຳອິດຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ໄດ້ຊົງສະແດງໄວ້ຢູ່ທີ່ປ່າອິສິປະຕະນະມິຄະທະຍະວັນ. ຈາກນັ້ນກໍຈະໄດ້ເປີດປ້າຍປະລັດຍາພຸດທະສາສະໜາ ຊຶ່ງມີຄວາມໝາຍຄວາມສຳຄັນສັ້ນໆ ແຕ່ມີຄວາມໝາຍເລິກຝັງແໜ້ນໃນຈິດໃຈ ເພື່ອເປັນພຸດທານຸສະຕິ, ທຳມານຸສະຕິ, ສັງຄານຸສະຕິ ເຕືອນໃຫ້ແກ່ພີ່ນ້ອງຊາວລາວຊາວພຸດ ທັງພາຍໃນ ແລະ ຕ່າງປະເທດວ່າ ສັດທາຄູ່ປັນຍາ ດັ່ງນີ້ເປັນຕົ້ນ. ອັນນີ້ກໍຖືວ່າເປັນການຈົບກຳນົດພາກທີໜຶ່ງ. ຈາກນັ້ນກໍຈະເຂົ້າສູ່ພາກພຸດທະສາດພຸດທະສິນ ເປັນພາກທີສອງ ທີ່ຈະມີການ ປະກອບສ່ວນຈາກຄະນະສະມາຄົມຮູບພາບລາວ ແລ້ວກະໂຮງຮຽນຝຶກມາລະຍາດຍິງລາວ ແລ້ວກະບັນດານາງສັງຂານ ຕະຫຼອດເຖິງລູກຫຼານຜູ້ມີຈິດໃຈມັກຮັກຢູ່ໃນວັດທະນະທຳລາວ ກໍຈະໄດ້ພ້ອມກັນໄຕ້ໂຄມບູຊາ ໂດຍການໃສ່ຊຸດລາວເປັນເອກະລັກລາວ ເພື່ອເປັນການຕ້ອນຮັບໃຫ້ແກ່ບັນດາແຂກຕ່າງປະເທດ. ອັນນີ້ກໍຄືກິດຈະກຳຂອງວັນທີ 22 ແລະ 23 24. ໄຮໄລວັນທີ 24 ກໍຈະມີການວຽນທຽນ. ສຳລັບວັນທີ 23 ກໍໄດ້ຮັບສັດທາທຳຄວາມຮ່ວມມືຈາກວິທະຍາໄລລັດຕະນະ ໂດຍມີນາງສາວວັດທະນະທຳ, ອ້າຍບ່າວວັດທະນະທຳ ເພື່ອທີ່ຈະມາປະກອບສ່ວນເປັນການສະແດງສ່ອງແສງເຖິງຄວາມເປັນອາລິຍະທຳຂອງຊາດ ທີ່ມີຄວາມສາມັກຄີບັນດາເຜົ່າ ແລະ ສິລະປະພຸດທະສາດພຸດທະສິນຕ່າງໆ ເພື່ອເປັນອະພິນັນທະນາການ ສ້າງໃຫ້ສົມກັບວ່າງານນີ້ເປັນບຸນປະວາລະນາອອກພັນສາພາສຸກໃຈໃນວັດທະນະທຳລາວ. ອັນນີ້ກໍຄືກຳນົດການຂອງງານ. ສະໂມສອນສິລະປະການສະແດງນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ ໄດ້ມີໂອກາດເຂົ້າຮ່ວມສະແດງສິລະປະວັດທະນະທຳໃນຄ່ຳຄືນຂອງວັນທີ 23 ຕຸລາ, ເຊິ່ງໃນງານດັ່ງກ່າວໄດ້ມີນັກສຶກສາ ແລະ ຄະນະອາຈານເຂົ້າຮ່ວມ 90 ກວ່າຄົນ, ປະກອບດ້ວຍການຍ່າງຂອງບ່າວສາວວັດທະນະທຳ ເພື່ອໄຕ້ໂຄມໄຟບູຊາບໍລິເວນສວນທຳມະຈັກ, ພ້ອມດ້ວຍການສະແດງສິລະປະຂອງນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ.